ສະບາຍດີ, ມື້ນີ້ເຮົາຈະມາອ່ານພະຄຳຂອງພະເຈົ້າ. ເຮົາຈະມາເບິ່ງຊີວິດຂອງອັບຣາຮາມ, ເຊິ່ງອັບຣາຮາມໄດ້ມີລູກຊາຍກັບສາວຮັບໃຊ້ຂອງເມຍລາວຜູ້ໜຶ່ງ. ລູກຊາຍຂອງລາວຊື່ວ່າ ອິດສະມາເອນ. ຢູ່ໃນພະຄຳປະຖົມມະການ ບົດທີ 16 ຂໍ້ທີ 1 ຫາຂໍ້ທີ 16 ໄດ້ກ່າວໄວ້ວ່າ, ນາງຊາຣາຍ ເມຍຂອງອັບຣາມ ບໍ່ມີລູກໃຫ້ເພິ່ນຈັກຄົນ, ແຕ່ນາງມີສາວໃຊ້ຊາວເອຢິບຜູ້ໜຶ່ງຊື່ວ່າຮາກາ. ແລ້ວຊາຣາຍກໍເວົ້າຕໍ່ອັບຣາມວ່າ, ພະເຈົ້າຢາເວບໍ່ຍອມໃຫ້ຂ້ອຍມີລູກແກ່ເຈົ້າ. ເປັນຫຍັງຈຶ່ງບໍ່ໄປນອນນຳສາວໃຊ້ຂອງຂ້ອຍ? ບາງທີນາງຈະເກີດລູກໃຫ້ຂ້ອຍກໍໄດ້. ອັບຣາມກໍເຮັດຕາມຄຳແນະນຳຂອງຊາຣາຍ. ດັ່ງນັ້ນນາງຈຶ່ງມອບນາງຮາກາສາວໃຊ້ຊາວເອຢິບໃຫ້ຜົວຂອງຕົນເອົາເປັນເມຍນ້ອຍ. ເຫດການນີ້ເກີດຂຶ້ນຫຼັງຈາກອັບຣາມໄດ້ຢູ່ໃນການາອານເປັນເວລາ 10 ປີ. ອັບຣາມນອນນຳນາງຮາກາ ແລະ ນາງກໍຕັ້ງທ້ອງ. ເມື່ອນາງຮາກາຮູ້ວ່າຕົນຕັ້ງທ້ອງແລ້ວ, ກໍເກີດຈອງຫອງພອງຕົວ ແລະ ໝິ່ນປະໝາດນາງຊາຣາຍ. ແລ້ວຊາຣາຍກໍເວົ້າຕໍ່ອັບຣາມວ່າ, ເປັນຄວາມຜິດຂອງເຈົ້າທີ່ຮາກາໝິ່ນປະໝາດຂ້ອຍ. ຂ້ອຍເອົານາງໃຫ້ເປັນເມຍຂອງເຈົ້າ, ແຕ່ເມື່ອນາງມີທ້ອງແລ້ວກໍໝິ່ນປະໝາດຂ້ອຍ. ຂໍໃຫ້ພະເຈົ້າຢາເວຕັດສິນເອົາເອງເຖີດວ່າ ໃນລະຫວ່າງຂ້ອຍກັບເຈົ້າແມ່ນໃຜຖືກ, ເຈົ້າຫຼືຂ້ອຍ? ອັບຣາມຕອບວ່າ, ດີແລ້ວ, ຮາກາຍັງເປັນສາວໃຊ້ຂອງເຈົ້າຢູ່. ນາງກໍຍັງຢູ່ໃຕ້ຄວາມຄຸ້ມຄອງຂອງເຈົ້າ. ຈົ່ງເຮັດຕໍ່ນາງຕາມທີ່ເຈົ້າເຫັນສົມຄວນເຖີດ. ດັ່ງນັ້ນນາງຊາຣາຍຈຶ່ງຂົ່ມເຫງຮາກາຢ່າງໜັກ ຈົນນາງຕ້ອງປົບໜີໄປ. ເທວະດາຂອງພະເຈົ້າຢາເວໄດ້ພົບຮາກາໃກ້ບໍ່ນ້ຳແຫ່ງໜຶ່ງຢູ່ໃນທະເລຊາຍທາງໄປເມືອງຊູເຣ, ຈຶ່ງຖາມວ່າ, ຮາກາ, ສາວໃຊ້ຂອງຊາຣາຍ, ເຈົ້າມາແຕ່ໃສ ແລະ ເຈົ້າຈະໄປໃສ? ນາງຕອບວ່າ, ຂ້ານ້ອຍກຳລັງຈະໜີໄປຈາກຊາຣາຍ. ເທວະດາຂອງພະເຈົ້າຢາເວຈຶ່ງບອກວ່າ, ຈົ່ງກັບຄືນເມືອຫານາຍຜູ້ຍິງຂອງເຈົ້າ ແລະ ຖ່ອມຕົວຢູ່ໃຕ້ອຳນາດຂອງນາງຊາ. ແລ້ວເທວະດາຕົນນັ້ນກໍກ່າວຕໍ່ໄປອີກວ່າ, ເຮົາຈະໃຫ້ເຈົ້າມີເຊື້ອສາຍຢ່າງມາກມາຍ, ມີຫຼວງຫຼາຍຈົນບໍ່ມີໃຜສາມາດນັບໄດ້. ເຈົ້າກຳລັງຈະໄດ້ລູກຊາຍຜູ້ໜຶ່ງ, ຜູ້ທີ່ເຈົ້າຈະໃສ່ຊື່ໃຫ້ວ່າ ອິດສະມາເອນ. ຄວາມທຸກລຳບາກນັ້ນຂອງຈິດໃຈເຈົ້າກໍຈິງຢູ່, ແຕ່ພະເຈົ້າຢາເວກໍຮູ້ເລື່ອງນັ້ນທຸກປະການ. ແຕ່ລູກຊາຍເຈົ້ານັ້ນຈະເປັນດັ່ງລໍປາ, ລາວຈະສູ້ໜ້າກັບທຸກຄົນແທ້ບໍ່ຖອຍ, ແລະ ທຸກຄົນກໍຈະສູ້ກັບລາວຢ່າງບໍ່ຢຸດຢ່ອນ. ຈົນຫ່າງຈາກພີ່ນ້ອງ ໜີໄປລີ້ຊ່ອນຢູ່ຕາມລຳພັງ. ນາງຮາກາຈຶ່ງຖາມຕົນເອງວ່າ, ຂ້ອຍໄດ້ເຫັນພະເຈົ້າ ແລະ ມີຊີວິດຢູ່ເພື່ອເວົ້າເຖິງເລື່ອງນີ້ແທ້ບໍ? ດັ່ງນັ້ນນາງຈຶ່ງເອີ້ນພະເຈົ້າຢາເວຜູ້ທີ່ໄດ້ກ່າວແກ່ນາງວ່າ, ພະເຈົ້າຜູ້ເຫັນໄດ້. ດ້ວຍເຫດນີ້ ນ້ຳສ້າງທີ່ຢູ່ລະຫວ່າງເມືອງກາເດັດ ແລະ ເບເຣັດ ຈຶ່ງມີຊື່ວ່ານ້ຳສ້າງຂອງພະເຈົ້າຜູ້ເຫັນຂ້ອຍ. ນາງຮາກາໄດ້ເກີດລູກຊາຍໃຫ້ອັບຣາມ ແລະ ເພິ່ນໄດ້ຕັ້ງຊື່ໃຫ້ເດັກນັ້ນວ່າ ອິດສະມາເອນ. ໃນເວລານັ້ນ ອັບຣາມມີອາຍຸ 86 ປີ.